ຊຸມເຈົ້າ ມາເບິ່ງນີ້ ມາເບິ່ງນີ້ ແນວນີ້ມັນກະຕາຍຕິ ແນວນີ້. ປ້າ ເບິ່ງຫັ້ນ ມັນກຳລັງຊິມາຕາມທີ່ກົມອຸຕຸນິຍົມ ກົມອຸຕຸເຂົາເຈົ້າບອກ ມັນວ່າວັນທີ 24 ຫາ 27 ແຕ່ວ່າມັນເລີຍມາ ວັນ 23 ຫາ 27 ແຕ່ວ່າຕອນ 23 ມັນບໍ່ຕົກ ມັນຊິມາຕົກມື້ນີ້ແຫຼະ 24 ນີ້. ເມກກ້ອນໃຫຍ່ກຳລັງປົກຄຸມນະຄອນຫຼວງວຽງຈັນພຸ້ນນະ. ມື້ວານນີ້ມັນຕົກເປັນຫຍ່ອມໆ ແຕ່ວ່າຕົກໜ້ອຍດຽວ ແຕ່ວ່າມື້ນີ້ຫັ້ນຕິ ເບິ່ງເອົາພວກເຈົ້າ. ຄັນເບິ່ງສະພາບແນວນີ້ແລ້ວມັນຊິບໍ່ເຫຼືອຫວາ? ມັນຄົງບໍ່ເຫຼືອແລ້ວ. ອີກປະມານ 20-30 ນາທີນີ້ ມ່ວນແຈນັ້ນຕົກແລ້ວ ແຈນັ້ນຂາວໆ ແຈນັ້ນຂາວໆ ອັນຂາວໆໝາຍຄວາມວ່າຝົນຕົກແລ້ວ. ອັນມືດໆນີ້ຍັງຢູ່ ມັນກໍ່ກັນເປັນກ້ອນເປັນກ້ອນ. ດຽວຄັນມັນຕົກມານີ້ ຢູ່ແຖວນີ້ແຫຼະ ບໍ່ເກີນຫຼັກ ປະມານອັນນ່າ ເຂດແຖວດອນນູນ ດອນນູນມາຫາຫຼັກ 21 ນີ້ແຫຼະ. ໂອ້ ເບິ່ງແມະ ຮ້າຍແຮງ ຮ້າຍແຮງ ຮ້າຍແຮງ. ມັນກໍເປັນສາຍດຳໆ ຍາວມາພີ້ໄດ໋ພຸ້ນນະ ຍາວມາຮອດພີ້ ຈົນໄປຮອດຫຼັກປະມານຫຼັກ 27 ພຸ້ນແຫຼະເນາະ. ແຖວນີ້ກໍ ແຖວນີ້ລຽບຝັ່ງແຄມແມ່ນ້ຳຂອງ ເຂດແຄມຂອງ ແລ້ວກໍໄຫຼເຂົ້າມາໂຕນີ້ຕົກ 100% ແລ້ວ. ດຽວເຮົາກໍຮີບເຮັດຄລິບນີ້ ຮີບແລ່ນກັບເຮືອນໄປ ຊິກັບເຮືອນກ່ອນ ດຽວໄປຖ່າຍຢູ່ແຖວໜ້າເຮືອນເຮົາ ທ່ານຜູ້ຊົມເອີຍ. ດຽວຝົນຊິຮຳຫົວເຮົາ. ຢູ່ຫັ້ນຄືເກົ່າ ຢູ່ຫັ້ນຄືເກົ່າ. ພໍດີບໍລິສັດເຂົາເຈົ້າມາສົ່ງເຂົ້າຈີ່ ມາສົ່ງເຂົ້າຈີ່. ນີ້ ອາທິດລະສອງເທື່ອຫວາ? ອາທິດລະສາມເທື່ອ. ຢູ່ນີ້ຊິເປັນຂະໜົມປັງຫວາ? ຢູ່ໃນນີ້ຂະໜົມປັງ ອັນນີ້ກໍຈະເປັນນ້ຳຊອດຕ່າງໆ ໝູຝອຍ. ທີ່ສຳຄັນໂຕນີ້ ພີກີບີ ຫຼືວ່າເຂົ້າຈີ່ຂະໜົມປັງນັ້ນເອງ ທ່ານຜູ້ຊົມເຫັນບໍ່? ອັນນີ້ພີກີບີ. ອາທິດໜຶ່ງສາມເທື່ອພຸ້ນນະ. ບໍ່ໄດ້ຂາຍປານໃດເນາະ. ບໍ່ ອາທິດໜຶ່ງຫ້າເທື່ອຫວາ? ນີ້ແຫຼະ ໜ້າຕາຂອງເຂົ້າຈີ່ເຮົາຈະເປັນແນວນີ້. ອັນນີ້ເອົາໄປໃສ່ຜັກ ໜ້າຕາຂອງເຂົ້າຈີ່ ໜ້າຕາເຂົ້າຈີ່ ນີ້ ໂຕນີ້ກໍເອົາໄປແຊ່ໄວ້ນີ້ທຸກຄົນ. ນີ້ ອັນນີ້ເອົາມາແຊ່ໄວ້ທາງດ້ານຫຼັງນີ້. ນີ້ທຸກຄົນ ນີ້ ແຊ່ໄວ້ນີ້. ຂະໜົມປັງສອງແກັດ. ນີ້ໜ້າຕາເຂົ້າຈີ່ ໃຜບໍ່ເຄີຍເຫັນເນາະ. ເອົ້າ ເທົ່ານີ້ແທ້ໆແຫຼະ ຊິເດີນທາງກັບບ້ານ ຝົນຊິຮຳຫົວແລ້ວເດີ. ມາແລ້ວພຸ້ນນະ ຝົນມາແລ້ວ ມາແລ້ວພຸ້ນນະ. ໂອ້ ຕົກແທ້ໆລະ. ຮອດໜ້າທາງເຂົ້າບ້ານເຮົາແລ້ວທຸກຄົນ ແຕ່ວ່າ ປ້າ ເບິ່ງນີ້ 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 ມັນໜັກໜ່ວງເດ້ ຢູ່ວຽງຈັນນີ້. ຕອນນີ້ຕົກໝົດແລ້ວເດ້ ແຖວນີ້ນີ້ຕົກໝົດແລ້ວນີ້ ເບິ່ງນີ້. ໂອ້ ອັນຕະລາຍ ອັນຕະລາຍ ຮີບກັບເຮືອນເດີ ຮີບກັບເຮືອນເດີ ຜູ້ໃດຢູ່ນອກກໍໄດ້ເພຍ. ໂອ້ ເອົາຢູ່ນີ້ ອີກກິໂລໜຶ່ງຊິໄປຮອດເຮືອນເຮົານີ້ ໄປນີ້ ຄົນ ໜີແທ້ໜີວ່າມາຮອດເຮືອນແລ້ວ. ມາເບິ່ງນີ້ ພໍດີຢູ່ເທິງຫົວເຮືອນເຮົາເລີຍ. ເຂດນີ້ເຂດນ້ຳງື່ມເດ້ບັດນີ້ ເຂດນີ້ເຂດນ້ຳງື່ມ. ມັນເລື່ອນຜ່ານໄປ ເຫັນບໍ່? ມັນກຳລັງລອຍຜ່ານໄປນີ້ທຸກຄົນ. ນີ້ ປັດຈຸບັນຢູ່ເຂດແຖວເຮືອນເຮົານີ້ມັນກໍຜ່ານໄປແລ້ວ ພາຍຸຜ່ານໄປແລ້ວ. ແຕ່ວ່າແຖວນີ້ນີ້ຊິຕົກບໍ່ນີ້? ໄດ້ຍິນສຽງຮ້ອງລຸມໆໆ ອັນແຖວນີ້ນີ້ ແຖວຂ້າມຝັ່ງນ້ຳງື່ມໄປທາງນີ້ນີ້ ແຖວຖິ່ນຖອກຖິ່ນແທນນີ້ ຕົກ 100% ແລ້ວນີ້ນະ. ເບິ່ງທຸກຄົນ ເບິ່ງແມ ເບິ່ງແມ. ຂີ້ເຟືອມັນລອຍໄປ ເຫັນບໍ່? ເຫັນບໍ່? ໂອ້ ເຫັນບໍ່? ອັນຕະລາຍ ເຫັນບໍ່? ສະຫຼຸບແລ້ວພາຍຸມາຕາມນັດ ຕາມທີ່ກົມອຸຕຸເຂົາເຈົ້າປະກາດເດີ ແຕ່ວ່າມັນມາຊ້າມື້ໜຶ່ງ ທ່ານຜູ້ຊົມ FC ແຟນຄລັບ. ເອົ້າ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ແຫຼະ ຝາກທຸກຄົນກົດໄລກົດແຊ ມາເຕືອນໄພໃຫ້ພີ່ນ້ອງ ທັງຊາວລາວຊາວໄທໃຫ້ຮູ້ຈັກກັນ ພຽງແຕ່ສ່ຳນີ້ກໍແລ້ວກັນ ໄປ.